ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າອີກແລ້ວເດີ ທີ່ຊ່ອງສາວແພດລູກສາວລາວເນາະ. ມື້ນີ້ເຮົາມາຫຼິ້ນນຳໝູ່ເຮົາເດີເນາະ. ມາຊື່ໆກະເປັນໄປບໍ່ໄດ້ ເຮົາຕ້ອງມີແນວມາກິນນຳເນາະ ມີແນວຕິດໄມ້ຕິດມືມາກິນ. ຢ່າງທີໜຶ່ງກໍຄືນີ້ທຸກຄົນ ຫົວສີໄຄ ຊິມາຕຳໝ້ຽງຫົວສີໄຄກິນກັບໝາກເດື່ອ ແລ້ວກະກິນກັບອັນໝາກກະທິນເນາະ. ຫາກໍມາຮອດນີ້ທຸກຄົນເອີຍ ຈົນວ່າທ່ຽງແລ້ວ ຂ້ອຍກໍໄດ້ມາ ແລ້ວກໍມາແວ່ນາ ແລ້ວກໍມາເຮືອນສາວເຈ້ວເນາະ ຈົນວ່າສາຍ. ເຮົາຊິມາອັນເຮັດຕຳໝ້ຽງເນາະທຸກຄົນ ຕຳໝ້ຽງກິນກັບໝາກເດື່ອ ແລ້ວກໍໝາກກະທິນເນາະ. ນີ້ໝາກເດື່ອກໍມີແຕ່ໜ່ວຍອ່ອນໆ ມີແຕ່ໜ່ວຍອ່ອນໆ ພໍດີກິນເລີຍ. ຄັນແກ່ກວ່ານີ້ກໍແມ່ນກິນແລ້ວແຄ້ນ ອັນນີ້ພໍດີກິນເລີຍເນາະ ອ່ອນໆເລີຍ. ຄືແບບວ່າຂ້ອຍເອົາມາອັນທາງມາບ້ານພຸ້ນແຫຼະ ມາຕາມຫ້ວຍແຫຼະ ຢູ່ນາເຂົາມັນມີກົກໝາກເດື່ອ ກໍແວ່ເອົາເນາະ ແຄມທາງ. ຕຳໝ້ຽງຫົວສີໄຄກິນກັບໝາກເດື່ອເດີທຸກຄົນ ແລ້ວກໍກິນກັບໝາກກະທິນເນາະ. ນີ້ກໍມີເມນູທີສອງທຸກຄົນ ໝາກແຕງເນາະ ໝາກແຕງ ແລ້ວກໍໃບເຕີຍ ແລ້ວກໍສາຄູ. ມື້ນີ້ເຮົາຊິມາເຮັດຫວານ ເຮັດຫວານສາຄູ ເຮັດຫວານໝາກແຕງໃສ່ກະທິ ໃສ່ສາຄູເນາະ. ຂ້ອຍຊື້ສາຄູມາສອງຖົງ ຕອນນີ້ໃຫ້ສາວເຈ້ວດັງໄຟ ແລ້ວກໍຄ້າງໝໍ້ໄວ້ຢູ່ເນາະ ໝໍ້ຮ້ອນແລ້ວເຮົາຊິເອົາສາຄູໄປຕົ້ມ. ຕົ້ມກໍຄິດວ່າຄືຊິເຫິງເຕີບຈັ່ງຊິສຸກເນາະທຸກຄົນ ຕົ້ມບໍ່ເປັນກໍແມ່ນບໍ່ສຸກໄດ໋ທຸກຄົນເອີຍ. ເຮົາຊື້ມາສອງຖົງເນາະ ນີ້ ມີສີຂຽວແລ້ວກໍສີຂາວເນາະທຸກຄົນ. ຕົ້ມຊວາໃສ່ກັນກັບອັນນີ້ເນາະ ຮັບຮອງວ່າແຊບແນ່ນອນມື້ນີ້. ມາເນາະທຸກຄົນ ເຮົາຊິມາຊອຍຫົວສີໄຄຖ້າເນາະ. ຕອນນີ້ກໍຖືວ່າທ່ຽງແລ້ວໄດ໋. ໂອ້ ຄໍໝາກເດື່ອ ກະດອກກະເດຍໝາກເດື່ອ ກິນຈົນແກ່ນຄໍມັນ. ກິນສອງມື້ຍັງບໍ່ເບິດ ຄັນໄດ້ເອົາແລ້ວເອົາຫຼາຍແທ້ໆ ເພິ່ນເອົາໄດ້. ມາຊອຍຫົວສີໄຄເນາະທຸກຄົນ ມາເຮັດສອງເມນູ. ມື້ນີ້ກໍຮ້ອນ ມື້ນີ້ຫະ ແດດມື້ນີ້ ຝົນຫາຈັກຊິຕົກຍາມໃດແລ້ວເນາະ. ເມນູອັນສົ້ມນີ້ແຫຼະຊິໄດ້ກິນກ່ອນ ເພາະວ່າມັນເຮັດງ່າຍເດ້ ສາຄູແລ້ວຕົ້ມເພື່ອມັນຊິສຸກ ຕ້ອງໃຊ້ເວລານະ. ຕອນນີ້ກໍຖືແບບວ່າ 12 ໂມງແລ້ວແຫຼະທຸກຄົນ ເຮົາກໍຊິໄດ້ກິນສົ້ມກ່ອນເຂົ້າແລ້ວມື້ນີ້ເນາະ. ເບິ່ງຄັກແລ້ວ ຖ້າຊາວນາມາຢູ່ເນາະ ຍັງບໍ່ມາຢູ່ເພິ່ນ. ນັດກັນສາມຄົນມື້ນີ້ທຸກຄົນເອີຍ ຊິໄປອັນເຮືອນສາວເຈ້ວນີ້ແຫຼະ ແຕ່ວ່າຊາວນາຍັງບໍ່ໄດ້ອອກມາເນາະ. ຊອຍຫົວສີໄຄ ຊອຍແລ້ວຊິຕຳກິນເລີຍ ເພາະວ່າຫິວລະ ມັນທ່ຽງແລ້ວເນາະ. ໃຜທີ່ເຂົ້າມາເບິ່ງກໍຝາກຕິດຕາມໃຫ້ເດີທຸກຄົນ ຕິດຕາມເຟສ ແລ້ວກໍຕິດຕາມຢູທູບໃຫ້ເດີ. ນີ້ເນາະ ດຽວຂໍໂຕຊອຍຫົວສີໄຄກ່ອນເດີ. ຂັ້ນຕອນການຕົ້ມສາຄູ ຊິລອດຫຼືຊິລ່ວງ? ລອດແນ່ນອນຄ່ະ. ຢ່າບອກເດີ ຕິດກັນເຮັດເອເລ່ຢູ່ ຄືຕົ້ມເຂົ້າປຽກເນາະເວີຍ. ປ້າດ ເຂົາບອກ ເສຍເບິດເລີຍ. ຂ້ອຍແຊ່ ຂ້ອຍລອດໄດ້ ຂ້ອຍກໍເຄີຍລອງເອົາໄປແຊ່ ແລ້ວມັນໜຽວເດ້ຊະ ໜຽວໃສ່ກັນເລີຍ ກໍເລີຍລອບນີ້ ລອງເຮັດແບບນີ້ເບິ່ງ. ຄົນ ໂອ້ຍ ໂອ້ຍ ມັນຕ້ອງຄົນນະ. ລົງປຶບແລ້ວ ລົງປຶບແລ້ວຕິດກັນໝໍ້ເລີຍ. ນີ້ມາເບິ່ງກັນພີ່ນ້ອງວ່າເຮົາຊິໄປຈັ່ງໃດ. ເຂົາວ່າໃຫ້ເຕີມນ້ຳຫຼາຍໆກວ່ານີ້ວ່າ ແຕ່ສີມັນສວຍເນາະ. ເຕີມອີກເນາະນ້ຳເນາະ ເພື່ອມັນໂຫຍ. ເຕີມ ເຕີມ. ໃນລະຫວ່າງທີ່ເຮົາຖ້າຕົ້ມສາຄູສຸກ ເຮົາກໍມາກິນໝາກມ່ວງຖ້າເນາະ. ແຊບບໍ່ຊາວນາ? ແຊບ ແຊບ. ກິນຫຍັງກໍແຊບໝົດເນາະເຈົ້ານີ້. ມາ ມາ ຊິຊອຍໃຫ້ມັນແລ້ວ ເຈົ້າ ຫົວສີໄຄນີ້ ບໍ່ແລ້ວຈັກເທື່ອ. ຕຳເບິດບໍ່? ກິນເບິດບໍ່? ເບິດ ກິນກັບເຂົ້າ. ກິນກັບເຂົ້າວ່າຊັ້ນ. ຂ້ອຍຢາກເຂົ້າມາ. ຈັດໄປ. ກໍຊອຍຫົວສີໄຄແລ້ວຮຽບຮ້ອຍແລ້ວເນາະທຸກຄົນ. ເຮົາກໍຊິມາຕຳເນາະບັດນີ້ເນາະ. ກຳລັງຕຳໝ້ຽງກັນຢູ່ພີ່ນ້ອງ. ກັບຕົ້ມສາຄູນີ້ກໍຍາກເນາະ. ເປັນຫົວເລື່ອງງ່າຍ. ເຈັບເບິດແຂນ ອ່ະ ຝາກຕຳຕໍ່. ມີດມັນບໍ່ເຂົ້າເດ້ ມີດມັນບໍ່ຄ່ອຍເຂົ້າ ຕອນໃຫຍ່ກໍຊິໄດ້ ຕຳແບບສະຫຼຽງ ສະຫຼຽງນະ ຊະນະ ມັນຈະໄດ້ໝຸ່ນໄວ. ຕຳແບບສະຫຼຽງ ສະຫຼຽງ ຫຍັງນັ້ນແຫຼະ ເຮົາຕຳຂ້າງໆຫັ້ນນະ ເຮົາຕຳຂ້າງໆເອົາ. ແບບນີ້ ປາແດກຕວງຈະເບິດແລ້ວບໍ່? ຕ່ປາແດກຂວດເນາະ ປາແດກຂວດກໍມີແຕ່ປາແດກໃນກະປຸກສີຟ້າໃຫຍ່ຫັ້ນເນາະ. ໃສ່ກັນກັບຕົວສີຟ້າເນາະຄົນເນາະ. ອຶບ ແຮງ ໆ ຂ້ອຍເປັນຕາຢ້ານຄົກແລ້ວນີ້ ຕຳແບບນີ້ມັນກໍອັນນັ້ນ ດຽວມັນນີ້ ໃນໃຈນະມັນມີລູກ ຕຳໄປຕຳມາກໍ ລູກເຂີນເນາະ. ເພື່ອຊິແຫຼກ ໂຢ ໃຈເຢັນ ໃຈເຢັນ ກາງຕຶງ ຕຶງລົງພໍຮອດກົ້ນຄົກພໍດີ. ແລ້ວມາເດີທຸກຄົນ ຕຳໝ້ຽງໝາກເດື່ອ ກິນກັບໝາກກະທິນ ໝາກເດື່ອ. ວ້າ ແດດອີ່ຫຼີມື້ນີ້ພຸ້ນ. ມາເດີທຸກຄົນ ກິນຕຳໝ້ຽງ ກິນຕຳໝ້ຽງ. ມາກິນນຳ ຄົນຈະວ່າໃຫ້ພອນບັດມັນຊິນັ້ນ. ໄປສອນບໍ່? ໝໍບໍ່ໄດ້ບອກວ່າໄປໄດ້ດອກ ຈະອ້າງວ່າ ທອນແຕ່ອັນນີ້ກັບອັນນີ້ທາງລຸງ ອ້າງວ່າ ກະຂຸດເຮົາກຳລັງປຸງ. ໝໍບໍ່ໄດ້ວ່າແນວໃດ ບໍ່ໄດ້ບອກ ທອນແຕ່ອັນນີ້ ສີ່ເຫຼັ້ມ ເອົາມາ ຫາທັງໂຕສີ່ກະດຽວຢູ່ນີ້. ພັດລົມຈະທອນບໍ່? ຍັງບໍ່ທັນທອນ ທອນ ແຕ່ວ່າໝໍບອກວ່າທອນບໍ່? ຂ້ອຍວ່າມັນກໍແລ້ວແຕ່ຫັ້ນນະ ແລ້ວແຕ່ລູກຄ້າວ່າລູກຄ້າຢາກຖອນບໍ່. ບໍ່ ທີນີ້ໝໍໄດ້ຊິມັນແລ້ວແຕ່ລູກຄ້າ ເຂົາຕ້ອງປະເມີນເອງໄດ້ໃດ໋ ບໍ່ວ່າຊິມາວ່າ ແລ້ວແຕ່ເຈົ້າຕັດສິນໃຈເອົາ. ຂ້ອຍໄປຈັດ ຂ້ອຍຊິຮູ້ບໍ່ປະເມີນຂ້ຽວຂ້ອຍແບບໃດ ຂ້ອຍຊິຮູ້ບໍ່? ແຕ່ຂ້ອຍຕັດສິນໃຈວ່າຖອນ ຈັດໄປຈັດມາຂ້ຽວຂ້ອຍມັນບໍ່ເປັນຕາມທີ່ແບບນັ້ນ ຈັ່ງຊັ້ນ ເຈົ້າຕ້ອງປະເມີນໃຫ້ເອງອະ. ໝາກຄູສຸກແລ້ວຮຽບຮ້ອຍ ນີ້ລ້າງແລ້ວຮຽບຮ້ອຍ ໝາກແຕງກໍແລ້ວແລ້ວ. ເອົາໄປເທນ້ຳຕານເພື່ອມັນລະລາຍ ມັນຮ້ອນແລ້ວແຫຼະ. ໝໍ້ກະທິເຮົາເນາະທຸກຄົນ ປ້າ ຈົນວ່າ 3 ໂມງຍັງບໍ່ໄດ້ກິນຢູ່ຈ້າ. ຮ້ອນແລ້ວເຮີ້ຍ ຮ້ອນແລ້ວ. ເລີ່ມຫອມແລ້ວພີ່ນ້ອງຈ້າ ເທເລີຍ ມາເລີຍພີ່ນ້ອງ. ໃສ່ຈັກເຄິ່ງໜຶ່ງກ່ອນເນາະ ໃສ່ເບິດໂລດ. ດຽວເຮົາໃສ່ປ່ອນອີກເນາະ. ນ້ຳມັນເຂັ້ມຂຸ້ນຢູ່ ຕອນມັນຈາງ. ນ້ຳຫອມເດ້ ຫອມ ຫອມໃບເຕີຍ. ແຕ່ວ່າໃບເຕີຍທັນໜານຳປານໃດ. ຈັ່ງຊີ້ແມ່ພີ່ນ້ອງເອີຍ ການເຮັດຂະໜົມນີ້ແທ້ຈິງ ກິ່ນຫອມລອຍມາເລີຍ. ແລ້ວແລ້ວທຸກຄົນ ມາເດີ. ກິນບໍ່ເບິດ ຕັກໃສ່ຕູ້. ຄົນມາກິນຫວານກັນເນາະນີ້. ເວົ້າໄດ້ໜ້າກໍບໍ່ໄດ້ຍິນບໍ່ໄດ້ຍອມ. ມັນເວົ້າປົກກະຕິຄືແບບເລື່ອງຈິງເລີຍ. ບາງເທື່ອເວລາເຂົາເວົ້າເຂົາແນມໜ້າ ມັນກໍຈ້ອງໜ້າ ມັນທຳມັນຫົວ ມັນແມ່ນລະ ຈ້ອງໜ້າມັນໂລດ ມັນບໍ່ແມ່ນຈິງ ມັນຫົວອອກມານະ. ແມ່ນອີ່ຫຼີ ຈຳກິນມັນຫົວ ມັນຊິຫົວ. ເຈາະນີ້ໜ້າຮັກເລີຍ. ເປັນເຂົາກິນເຂົ້າ ມາກິນນຳເຂົາ ມັນວ່າຫິວເຂົ້າ ບັດນີ້ມັນເປັນຈັ່ງ ກິນໜ້ອຍໜຶ່ງກໍລ້ຽນ. ເດີທຸກຄົນ. ທຸກຄົນ ຫຼັງຈາກເຮົາກິນອີ່ມແລ້ວ ມັນເຫຼືອຫຼາຍເນາະ ເຮົາກໍຊິໄດ້ຕັກໃສ່ຖົງໄວ້ເອົາເມືອເຮືອນ. ນີ້ ເຫຼືອບັກຫຼາຍໜຶ່ງເຄິ່ງໝໍ້ ພາກັນກິນຄົນລະຖ້ວຍນ້ອຍໆ ແຕ່ວ່າອີ່ມ ມັນລ້ຽນເນາະ. ເຮົາກິນຕຳໝ້ຽງກ່ອນແລ້ວ ແລ້ວກໍມາກິນນ້ຳຫວານ ຕັກຄົນລະຖ້ວຍ ກໍຄືແບບເກືອບກິນບໍ່ເບິດ ມັນລ້ຽນ. ເຮົາກໍຊິຕັກໃສ່ຖົງແກງເມືອໄວ້ເນາະ ຄົນລະຖົງສອງຖົງແບ່ງກັນ. ທຸກຄົນມາຕັກເລີຍເນາະ ນີ້ ສອງຄົນເອົາຈັກ ເພາະວ່າມັນເຮັດດຳ ດັບກິ່ນຢູ່ ແຕ່ວ່າແຮວດຳ. ເຮົາຫັ້ນ ອັນນັ້ນຫາກໍເຮົາຄືບໍ່ຢາກໃສ່ຫາ ມັນດັບກິ່ນເຮົາບໍ່ໄດ້. ອັນນີ້ດັບໄດ້ນະ ອັນນີ້ມັນດັບ ແຮງ. ຈັກໃສ່ຫຍັງ ມັນມີແຕ່ໃສ່ກາງຄືນ ແລ້ວກາງເວັນກໍໃສ່ພວກດັບກິ່ນອັນນີ້. ເອົ້າ ໂອ້ຍ ເຈົ້າໃສ່ຫຍັງເລີຍ? ເອົາໃສ່ໄປ ຮະ? ຂ້ອຍຮະ ນ້ຳຈູສີຟ້າ. ຂ້ອຍກໍໃສ່ຄືກັນ ຂ້ອຍໃສ່ກາງຄືນນະ. ມີກາງຄືນຂ້ອຍໃສ່ ເພາະຂ້ອຍກາງເວັນ ກາງເວັນນະຂ້ອຍໃສ່ນ້ຳເຕົ້າ ນ້ຳເຕົ້າສີງາ ສອງສິບບາດ. ຂ້ອຍບໍ່ໄດ້ ເມື່ອກ່ອນຂ້ອຍກໍໃສ່ ກາງຄືນແຫຼະ ໃສ່ອັນນັ້ນ ໃສ່ພວກໂຄໂລນພວກນັ້ນ ໃສ່ນົມຈູ. ແກ່ດຳບໍ່ ກໍເລີຍເລີກໃສ່ເລີຍ. ພາກັນເວົ້າຊັ້ນ ເລື່ອງຂອງຜູ້ຍິງພີ່ນ້ອງເອີຍ ເວົ້າກັນນະ ເວົ້າເລື່ອງຂີ້ຫົງຂີ້ແຮ່ ບໍ່ເປັນຕາ ບໍ່ເປັນຊົງອັນນັ້ນ. ໄປຕຳຊິຂາດແທ້ຢາງອັນນີ້ ຊ້ອນກັນສອງອັນ. ເຊີອອກໂລດ ມັນກໍຍັງຂີ້ແຮ່ທາງຫຼັງວັດ. ຜູ້ສາວວ່າງາມ ຂີ້ແຮ່ຄືແຫຼແທ້. ມັນຊິຂາດ ເອົ້າ ເຈົ້າເອົາຫຼົ່ນໂພດ. ໂອ້ຍ ຂ້ອຍກໍເຄີຍໃສ່ ສີຂາວ ພີ່ສັງເດ້ 200,000 300,000 ຊື່ໆ. ເຂົາຊື້ມາ 400. ຫຍັງ? ອີນານຸນ ອີຄຳແນມມາເດ້. ໂອ້ຍ ເອື້ອຍຂ້ອຍກໍຊື້ມາໃສ່ ເຂົາບອກໃສ່ກັບຂອງຂ້ອຍວ່າ ເຂົາບອກຄົນບໍ່ໃສ່ຍັງໃສ່ຄືເກົ່າເອງ ໃສ່ກັນ ປັ່ນລົດຂຶ້ນນອນ. ໃສ່ພໍໄປເຫັນຜົນເນາະ ຂ້ອຍກໍເລີຍໃສ່ຍາວເລີຍ. ນ້ອຍ ນ້ອຍດຽວ ຍັງນ້ອຍ ຜູ້ໃສ່ເປັນເດືອນສອງເດືອນແລ້ວ ບໍ່ໄດ້ໃສ່ຫຼາຍ ບໍ່ໄດ້ເປະ ບໍ່ ຂ້ອຍກະປຸກນະ ຂ້ອຍຊື້ຫະ ເປັນກະປຸກ. ເອີ ຂ້ອຍບໍ່ໄດ້ຊື້ເປັນຊອງ ຂ້ອຍຊື້ເປັນກະປຸກເອົາ. ມັນດຳແຮງອີ່ຫຼີນະ. ເອີ ນັ້ນແຫຼະ ລອງຊື້ໃສ່ ເຮົາຢາກໃສ່ໝໍຈຸດໆໆເອົາໂລດ. ບໍ່ ນັ້ນນັ້ນເດ້ ໃຫ້ໝໍສີດອອກເລີຍບໍ່? ໃຫ້ໝໍອັນເຕີມວິຕາມິນໃຫ້. ຮ້ານອີທີ່ວ່າເນື້ອນະ ໄດ້ສອງຖົງແລ້ວເນາະທຸກຄົນ. ແກງກອກຫັ້ນນະ. ເອີ ຮ້ານເອື້ອຍພອຍຮະ. ເອີ ລາວຂາຍເປັນ ຫວ່ານໝາກແຕງສາຄູ. ຫຼັງຈາກທີ່ເຮົາກິນແລ້ວ ເຮົາກໍຊິພາທຸກຄົນ ສຸກແລ້ວອັນນີ້ຮະ ແກ່ແລ້ວ ເຫຼືອງເລີຍ ຊິພາທຸກຄົນໄປເອົາບົວເນາະ ໄປເອົາໝາກບົວ. ໄປເດີທຸກຄົນ ໄປເອົາໝາກບົວເດີ ໄປຊື້ໝາກບົວ. ຄົນເຮົາພາກັນໄປເອົາບົວເນາະ ຂີ່ລົດມາຈອດໄວ້ຢູ່ຕະຝັ່ງຫ້ວຍ ຍ່າງໄປບັດນີ້. ຖຽງໃຜເກາະນີ້? ໂອ້ຍ ໝາກກະບົກຕົກເມື່ອຄືນນີ້. ຄືນນີ້ໂປ້ນະ ໂປ້ໜຶ່ງພໍເຂົ້າໃຈ ຜູ້ສອງນີ້ ຢ່າຕື່ນນະ. ອີສານຄືອະໄລ? ຕື່ນຫັ້ນແຫຼະ ຂ້ອຍບໍ່ຮູ້ວ່າມັນມີກົກບົກ ນອງແລ້ວທຸກຄົນ ສະພາບ ມີແຕ່ໃບ ໝາກມະຍອມມະແຍມສອງສາມໝາກ ມີພີ່ນ້ອງ ບໍ່ມີຫຍັງເລີຍ. ເຫັນສະພາບອ້າຍແລ້ວແມ່ນບໍ່? ໄດ້ໝາກດຽວນະ ບໍ່ ເຮົາບໍ່ໃຫ້ເຮົາຖ່າຍຮູບຄູ່ກັບດອກບົວນີ້ຕິ ບາດໜຶ່ງເນາະ. ເອີ ກໍໄປຖ່າຍ. ບໍ່ມີບົວເລີຍເນາະ ພາດແລ້ວທຸກຄົນ ງານນີ້ພາດແລ້ວ. ເຮົາມາບັກໄກໆໜຶ່ງ ວ່າຊິມາເອົາໝາກບົວ ຊື້ໝາກບົວນຳເພິ່ນຄັກ ແຕ່ມາແລ້ວບໍ່ມີໝາກບົວເລີຍ ຄືຊິໄດ້ເມືອມືເປົ່າແລ້ວແນວນີ້. ຄົນເອີຍ ຂ້ອຍຄືຊິໄດ້ເມືອແລ້ວບັດນີ້ ຂ້ອຍຈົນບໍ່ລົງໜອງນຳ ຂ້ອຍມາແບບຄວາມຜິດຫວັງເລີຍ ເພາະວ່າບໍ່ມີໝາກບົວຈັກໝາກເນາະ ບໍ່ຄືໜອງຢູ່ບ້ານຂ້ອຍທີ່ຂ້ອຍໄປຖ່າຍໃຫ້ເບິ່ງມື້ນັ້ນ ຄືແບບດອກຫຼາຍແຮງ ແລ້ວກໍໝາກຫຼາຍແຮງເນາະ. ອັນນີ້ຄືແບບຄ້າຍໆແບບຍາມແລ້ງ ແລ້ວນ້ຳມັນບົກ ຝົນຕົກມາມັນຫາກະຟື້ນໂຕບໍ່ ມັນເລີຍບໍ່ມີໝາກເລີຍເນາະ ມີໝາກນ້ອຍໆ ສ່ຳໂປ້ມືນີ້ ມະຍອມມະແຍມ. ອັນນີ້ຫາຄືແບບ ເພິ່ນກໍພາກັນໄປຖ່າຍຮູບຫຼິ້ນຊື່ໆເນາະ ບໍ່ມີຫຍັງໃຫ້ເອົາເລີຍ ຄືແບບວ່າຜິດພາດຢ່າງໃຫຍ່ເລີຍທຸກຄົນເອີຍ. ເອົາລະເນາະທຸກຄົນ ສຳລັບຄລິບນີ້ຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ ຄລິບໜ້າພົບກັນໃໝ່ ຂໍຕົວລາໄປກ່ອນ ສະບາຍດີ.